ຕອນນີ້ບົວເງິນຢູ່ທີ່ສີ່ແຍກບ້ານໃຫຍ່ໝື່ນຫົວເມືອງ ຢູ່ທາງເມືອງສາມັກຄີໄຊ ແຂວງອັດຕະປືເນາະ ບ່ອນດ່ານ. ທາງຖະໜົນເສັ້ນນີ້ກໍໄປທາງເມືອງທ່າແຕງເນາະ ຖະໜົນໄປທາງນີ້ກໍແມ່ນໄປທາງ ສສ ຫວຽດນາມ ກັບຄືນທາງນີ້ກໍໄປທາງເມືອງສາມັກຄີໄຊ ແຂວງອັດຕະປື. ຊິພາເລາະເບິ່ງເລາະຊົມບັນຍາກາດ ມື້ນີ້ມີໂອກາດໄດ້ຜ່ານມາທາງບ້ານນີ້ເນາະ ກະວ່າຊິໄປເຊກອງພີ່ນ້ອງ ບໍ່ຮອດເຊກອງຊ້ຳພີ່ນ້ອງເອີຍ. ພາເລາະເບິ່ງບັນຍາກາດເນາະ ຢູ່ທາງນີ້ກໍແມ່ນຊົນເຜົ່າອູເອ. ກໍບໍ່ແນ່ໃຈວ່າມີຕະຫຼາດຫຼືບໍ່ໃນທາງເຂດນີ້ນະ ກໍມາເປັນເທື່ອແລກເນາະ. ແຕ່ວ່າກໍມີປ້ຳ ປຕທ ເດ້ ປ້ຳນ້ຳມັນ. ຖະໜົນທີ່ເຮົາເລາະສາຍນີ້ກໍແມ່ນເປັນທາງທີ່ໄປທາງ ໜ້າຈະໄປທາງເມືອງດາກຈຶງ. ທາງຖະໜົນເສັ້ນນີ້ໜ້າຈະໄປຮອດເມືອງດາກຈຶງ ແຂວງເຊກອງນະ. ບົວເງິນກໍບໍ່ທັນໄດ້ລອງໄປຈັກເທື່ອ ອັນນີ້ກໍເປັນຄັ້ງແລກ ເທື່ອແລກ. ຕາມທີ່ເຮົາຖາມນ້ອງໆເພິ່ນ ນ້ອງອານາເພິ່ນເນາະ ທາງນີ້ແມ່ນຊົນເຜົ່າໂອ້ຍເພິ່ນວ່າ ແລະກະມີລວມທັງຊົນເຜົ່າລາວລຸ່ມນະ ຕາມເບິ່ງ. ທາງນີ້ເປັນໂຮງຮຽນລາວ ຈະລາວເກົາຫຼີນີ້ແຫຼະ. ຊາວບ້ານທາງນີ້ແມ່ນເພິ່ນອາຊີບຫຼັກກໍຄືເຮັດສວນ ເຮັດສວນປູກມັນ ມັນຕົ້ນ ຫຼືວ່າມັນສຳປະຫຼັງລະ. ກະໝູ່ບ້ານທາງນີ້ກໍຖືວ່າເປັນໝູ່ບ້ານທີ່ຮັ່ງມີພໍສົມຄວນໃດ໋ ຈະເລີນພໍສົມຄວນ. ຄືທີ່ເຫັນແຫຼະ ທາງເຂດນີ້ ແນມໄປບ່ອນໃດກໍເຫັນແຕ່ສວນມັນຕົ້ນເນາະ ເຮັດນາໜ້າຈະບໍ່ໄດ້ທາງນີ້ ເປັນພື້ນທີ່ພູ ເປັນດິນສູງ. ບັນຍາກາດດີຄັກ. ອາກາດຍາມຄ່ຳ ຄືທີ່ໄດ້ເຫັນແຫຼະພີ່ນ້ອງ. ສ່ວນຫຼາຍແມ່ນເຂົາປູກມັນ. ທາງນີ້ມີແຕ່ສວນມັນຕົ້ນ. ໂອ້ ດສວນ. ຍາມແລງກະຊິປະມານນີ້ພີ່ນ້ອງ ເບິ່ງສອງຟາກທາງນີ້ ບ່ອນໃດກະມີແຕ່ໄຟໄໝ້ປ່າ. ອັນນີ້ເລີ່ມຊິເຮັດສວນເຮັດນາ. ສ່ວນຫຼາຍນີ້ຈະມີແຕ່ລົດໃຫຍ່ ລົດລາກເນາະ ມາທາງນີ້ ແກ່ເຄື່ອງໄປຕ່າງ ເມືອຫວຽດ ແລ້ວກໍໄປຕ່າງປະເທດອື່ນໆ ມີທາງດຽວ. ເປັນຕາຢ້ານຄັກລົດ. ມີຕົ້ນໄມ້ເບິດສອງຟາກທາງ ຈະຄັກອີກແບບໜຶ່ງເດ້ນີ້. ສະອອນແຕ່ມັນຕົ້ນເນາະ ທາງນີ້ ເຂົາເຈົ້າປູກມັນສຳປະຫຼັງນີ້ວ່າຫຼາຍຄັກ. ແຕກຕ່າງຈາກບ້ານເຮົາ ບ້ານເຂົາມີສວນໝອກສວນມັນ ແຕ່ວ່າບ້ານເຮົານີ້ມັນ ຄືວ່າແຫຼະພີ່ນ້ອງ ດິນດອນຕອນຫຍ້ານະ ມັນບໍ່ຫຼາຍຄືກັບທາງບ້ານເພິ່ນ. ໄມ້ກະຫຼາຍ. ຖະໜົນເສັ້ນນີ້ແມ່ນໄປທາງເມືອງສາມັກຄີໄຊ ໄປທາງອັດຕະປື. ຈາກນີ້ໄປຫາຕົວເມືອງ ຫຼືວ່າແຂວງອັດຕະປືກະ 40 ປາຍກວ່າຫຼັກ 40 ປາຍກວ່າໂລ. ກໍຖືວ່າໄກພໍສົມຄວນ. ເຂດເມືອງມັນ ໂອ້ ລົດໂດຍສານ ອັດຕະປື ວຽງຈັນ. ຢາງແຕກ. ໝູ່ບ້ານຂ້າງໜ້າ ຄືໝູ່ບ້ານຄຸ້ມຄຳເນາະ ກະເປັນໝູ່ບ້ານທີ່ຢູ່ທາງເມືອງສາມັກຄີໄຊ ແຂວງອັດຕະປືເນາະ. ເຮົາຂີ່ລົດມື້ນີ້ກະແມ່ນກັບຈາກຫຼັກ 52 ກະພາເບິ່ງບັນຍາກາດລະຫວ່າງການເດີນທາງ. ບ້ານຄຸ້ມຄຳນີ້ກະບໍ່ແນ່ໃຈວ່າເປັນຊົນເຜົ່າຫຍັງໃດ ໂອ້ ວ່າເປັນຊົນເຜົ່າໂອ້ຍຫຼືບໍ່ ກະບໍ່ແນ່ໃຈຄືກັນ. ທາງນີ້ແມ່ນໂຮງງານເຂື່ອນໄຟຟ້ານ້ຳຕົກເນາະ ຫ້ວຍຮອກ. ໂອ້ ຄົນລົງມາຫຼິ້ນມາອາບນ້ຳ. ກະຄັ້ງແລກທີ່ໄດ້ມາທາງນີ້ ທີ່ໄດ້ຈັບກ້ອງມາຖ່າຍ. ນີ້ຄືພາບສົດໆ ບັນຍາກາດລະຫວ່າງການເດີນທາງໃນຊ່ວງຍາມແລງ ຢູ່ທີ່ບ້ານຄຸ້ມຄຳເນາະ ຢູ່ທີ່ເມືອງສາມັກຄີໄຊ. ຈະເຫັນຊາວບ້ານໄປມາ ບາງຄົນກໍສ່ວນຫຼາຍຈະມາແຕ່ສວນ ເພາະວ່າຊ່ວງນີ້ເປັນຊ່ວງລະດູການຫຼົກມັນ ຫຼົກມັນ ຖອນມັນນະ. ຖືວ່າເປັນໝູ່ບ້ານທີ່ຈະເລີນແຫຼະ ແລ້ວກະຄົນກະຫຼາຍ ເຮືອນຊານບ້ານຊ່ອງກະຫຼັງໃຫຍ່ ມີລົດໃຫຍ່ພ້ອມ. ບິດບ້ານຄຸ້ມຄຳ ແລ້ວກະເຂົ້າສູ່ບ້ານໂຊກ ບ້ານໂຊກ ບ້ານຊອກເນາະ ຈະມີຫຼາຍໝູ່ບ້ານທາງນີ້. ເຮືອນຫຼັງໃຫຍ່ຫຼັງໂຕ ທຳມະດາເດ້ ເຮືອນຫຼັງ ທາງນີ້ແມ່ນທົ່ງນາ. ບັນຍາກາດກະດີເດ້ ຍາມຄ່ຳ. ລົດອາດຈະຫຼາຍແດ່ທາງນີ້. ວິດບ້ານຄຸ້ມຄຳ ແລະ ເຂົ້າບ້ານຊອກ. ຖືວ່າບ້ານທາງນີ້ເປັນໝູ່ບ້ານທີ່ຕິດກັນເລີຍ ບ້ານຊອກ ບ້ານຄຸ້ມຄຳ. ໂອ້ ຄັກເນາະ ໝູ່ບ້ານທາງນີ້ ລຽບຢູ່ຕາມຮິມຖະໜົນເນາະ ຫຼືວ່າທາງປູຢາງ ສະດວກສະບາຍໃນການໄປມາເດ້. ຈະໄປໃສມາໃສກະສະດວກ ບໍ່ລຳບາກຄືທາງເຂດອື່ນ ເພາະວ່າມັນເປັນໝູ່ບ້ານທີ່ຢູ່ລຽບຕາມຮິມຖະໜົນ. ຖົມ ບ້ານຊອກ. ບັນຍາກາດຢູ່ລະຫວ່າງການເດີນທາງ ຈາກເມືອງສາມັກຄີໄຊ ຊິໄປທາງຫຼັກ 52 ພີ່ນ້ອງເອີຍ ໄປທີ່ປະມານ ເປັນໂຮງຮຽນ. ບ້ານຊອກ ໂຮງຮຽນບ້ານຊອກກໍຖືວ່າໃຫຍ່ພໍສົມຄວນນະ ຖືວ່າຈະເລີນເດ້ ບ້ານເມືອງເຂົາຕ່າງນີ້ ກໍອີກຄືກັນ. ກະເປັນໝູ່ບ້ານທີ່ຢູ່ມໍ່ໆກັນກັບທົ່ງໄຮ່ທົ່ງນາເບິ່ງພີ່ນ້ອງເອີຍ ແຕ່ວ່າທົ່ງນານີ້ກວ້າງໃຫຍ່ເດີທາງນີ້. ໂອ້ໂຫ ເຂົ້າມາເຂົາເຈົ້າເລີກວຽກເລີກຮຽນ. ບ້ານນີ້ກໍຖືວ່າເປັນໝູ່ບ້ານທີ່ຢູ່ຫ່າງໄກຈາກຕົວເມືອງໃຫຍ່ຫຼາຍພໍສົມຄວນ ແຕ່ວ່າກໍດີອີກຢ່າງໜຶ່ງກໍຄືເສັ້ນທາງໄປມາສະດວກສະບາຍ. ໂອ້ ຂໍສາມຊາ. ໂອ້ ສະບາຍດີຫຳນ້ອຍ. ໂອ້ໂຫ ໄວລຸ້ນ. ອໍ ໂທ້ ເລີກຮຽນຍາມຄ່ຳຕະຫຼອດທາງເລີຍ. ເສຍດາຍເຮົາມື້ນີ້ບໍ່ມີຂະໜົມມາແຈກ ບໍ່ມີຂະໜົມແຈກໃຫ້ນ້ອງໆເພິ່ນ. ກະຄິດເຫັນຕອນສະໄໝເຮົາຍັງເປັນເດັກນ້ອຍພີ່ນ້ອງ ແບບດຽວກັນເລີຍເນາະ ຍາມຄ່ຳມາກະຍ່າງເມືອບ້ານ ມາແຕ່ໂຮງຮຽນ. ສະບາຍດີ. ໂອ້ ໄວລຸ້ນ ມີຂະໜົມມາແຈກນະ ມ່ວນເລີຍທາງເຂດນີ້. ກໍຖືວ່າເປັນໝູ່ບ້ານທີ່ໜ້າທ່ຽວນະທາງນີ້ ເພາະວ່າມັນຈະເລີນຂຶ້ນຫຼາຍພໍສົມຄວນແຫຼະ. ຄືທາງດ້ານໜ້າເຮົາຈະມີພູເຂົາເນາະ ທາງນັ້ນ ກໍບໍ່ເຄີຍໄປຈັກເທື່ອ. ອັນກໍຄັ້ງແລກພີ່ນ້ອງທີ່ໄດ້ຖ່າຍຄລິບ ແລ້ວກໍໄດ້ຜ່ານມາທາງໝູ່ບ້ານເຂດນີ້. ປິດບ້ານຊອກ ແລ້ວກໍຊິເຂົ້າບ້ານໂຊກ. ໝູ່ບ້ານເຂດນີ້ກໍຍັງຂຶ້ນກັບເມືອງສາມັກຄີໄຊ. ເຂົ້າໄປໃນນີ້ມີໝູ່ບ້ານເລີຍເນາະ. ທາງນີ້ມີງານ ງານດອງນະ. ເອົາ ເຈີແຕ່ໄວລຸ້ນຍຸກ 90 ເພິ່ນກ່ອນ. ບັນຍາກາດທາງນີ້ດີຄັກ ມີງົວຄວາຍຕາມທົ່ງນາຍາມຄ່ຳ ຍາມຄ່ອຍ. ກາດດັ່ງເດີມ. ຢູ່ທົ່ງນາພຸ້ນ ຊະມາຫຼາຍແທ້. ເຈົ້າ ງົວຫຼາຍຄັກອີ່ຫຼີເທື່ອນີ້. ໂອ້ ງົວເຕັມທົ່ງນາ. ສະອອນງົວເຂົາຫຼາຍ ທາງນີ້. ບ້ານໄຊໂພສີ.